ຍ ຢາກມີພ້າສັກໝາກເດ້ເນາະ ຟັນກົກເສົານີ້ຖິ້ມເນາະ. ຟັນມັນຖິ້ມໄປເລີຍຫວາ? ເອົ້າ ກໍມັນມາບັງຄວາມຮັກຂອງເຮົາເນາະ. ໂອ້ ອ້າຍນີ້ຈັ່ງແມ່ນປຶກເນາະ ກໍຍ້າຍມານັ່ງທາງນີ້. ໂອ້ ອ້າຍບໍ່ໄດ້ປຶກດອກ ອ້າຍ ໃນຫົວອ້າຍຄິດແຕ່ເລື່ອງຄວາມຮັກຂອງເຮົາ. ເບິ່ງແມ້ແຕ່ມົດນີ້ ຍັງມາກິນຄວາມຫວານຂອງຄວາມຮັກຂອງເຮົານີ້. ມານັ່ງຢູ່ນີ້. ລົງໄປເລີຍຫວາ? ໂອ້ຍ ຕົກຫຼຸມຄວາມຮັກຂອງເຮົາ. ໂອ້ຍ ຊິຕາຍໄປແລ້ວ ຍັງປາກຫວານຢູ່ມາເນາະ. ຂຶ້ນມາ ຂຶ້ນມາ. ໂອ້ ອ້າຍ ອັນນີ້ເນາະ ຢ່າຈັບໂລໆເລໆ ແບບກະຄົນມັນບໍ່ເຄີຍເນາະ. ເຮີ້ຍ ຢາກມີໄມ້ສັກອັນເດ້ ໄປຄ້ຳຫຼວງຕາເງິນໄວ້ເນາະ. ຄ້ຳມັນໃຫ້ເລີຍ. ເອົ້າ ກໍຄ້ຳໄວ້ເພື່ອຈະມີເວລາສອງຄົນໃຫ້ຢູ່ນຳກັນດົນໆເດ້. ໂອ້ ອ້າຍນີ້ຈັ່ງປາກຫວານນັ້ນເນາະ. ໂອ້ ອ້າຍນີ້ຊິບໍ່ຕາຍຍ້ອນໂຄວິດດອກ. ເອົາ ຊິຕາຍຍ້ອນໃດຊັ້ນ? ຊິຕາຍຍ້ອນຄວາມຫວານຂອງຄວາມຮັກເຮົານີ້. ອ້າຍຮັກນ້ອງຫຼາຍສ່ຳໃດ? ກໍບໍ່ຮູ້ວ່າຫຼາຍປານໃດ ແຕ່ອ້າຍນີ້ຍອມຕາຍແທນນ້ອງໄດ້. ເອີ ບໍ່ຕ້ອງຕາຍດອກ ຖ້າອ້າຍຮັກນ້ອງແທ້ ອ້າຍໄປເອົາດອກບົວສອງດອກນັ້ນມາໃຫ້ນ້ອງ. ໄປ. ອ້າຍ ເອົາດອກນັ້ນແຫຼະ ດອກນັ້ນແຫຼະ ທາງຂ້າງຫັ້ນ. ເອົາດອກ ຫຼືເອົາດອກນີ້ຫວາ? ເຮີ້ຍ ເພື່ອຄວາມຮັກ ອ້າຍທຳໄດ້ທຸກຢ່າງ. ໂອ້ຍ ເບື່ອຈິງໆ ແຕ່ລະມື້ແຕ່ລະວັນນະ ມີແຕ່ຜູ້ຊາຍຕໍ່ແຖວເຂົ້າມາຈີບ ຄົນມັນສວຍ. ເອົາ ທີ່ຮັກ ສອງດອກທີ່ນ້ອງຕ້ອງການ. ຂອບໃຈທີ່ຮັກ. ຫອມແທ້ເນາະ. ເອົາ ອັນນີ້ແຖມ. ຄັນບໍ່ພໍນີ້ ມື້ແລງນີ້ອ້າຍຈະເອົາໃຫ້ຈັກ 10 ດອກເລີຍເດ້. ເອົ້າ ອ້າຍ ອັນນີ້ເນາະ ຄືວ່າລາມົກວ່ານີ້. ເອົ້າ ອ້າຍເວົ້າເຖິງດອກບົວຊື່ໆ. ເອົາ ແມ່ນວ່າ ຄິດວ່າແມ່ນດອກອັນນັ້ນຊັ້ນດອກ. ໂອ້ຍ ຊອກໄປທົ່ວບ້ານທົ່ວເມືອງ ແມ່ນມານັ່ງຢູ່ນີ້. ເຮີ້ຍ ເສື້ອແມ່ມັນແຫຼງຈິງໆ. ມີຄວາມສຸກຈັງເລີຍ. ອ້າຍກໍຄືກັນ. ໂອ້ ມັນຄືຊິມີຄວາມສຸກແຮງເນາະ ແພນເຄ້ກ. ໄປເຮືອນ. ໂອ້ຍ ອັນນີ້ກໍຄືດຽວ ແຕ່ລະມື້ວຽກເຮັດງານບໍ່ສ້າງ ຫາຕົວະແຕ່ເຮັດລູກສາວເຂົາ. ເອີຍ ເບິ່ງດູ ແຕ່ງໂຕແມ່ນເລີຍ. ຈັ່ງແມ່ນບໍ່ມາດເນາະ. ຄັນຄິດຈະຈີບລູກສາວພໍ່ນະ ໄປຊອກເງິນມາ ໄປຊອກຄຳມາ ໃຫ້ມີລົດ ມີເຮືອນ ແລ້ວຄ່ອຍມາວ່າກັນຕາມຫຼັງ. ໄປ ອີແພນເຄ້ກ. ໂອ້ ຈັ່ງແມ່ນໄດ້ເສື້ອເອັມມາເຕັມໆເນາະ. ໂອ້ຍ ມີລູກສາວງາມຕ້ອງທຳໃຈພໍ່ເອີຍ. ໄປ. ເຖົ້ານີ້ເນາະ ມາຂັດຂວາງຄວາມຮັກ. ເຮີ້ຍ ເບິ່ງ ຈະເຂົ້າໄປວຽງຈັນເບິ່ງ ໄປຊອກເຮັດວຽກເປັນທະຫານຕຳຫຼວດຫິ ຄັນນານລວຍ ຈະໄປເປັນບ່າວທະນາຄານກ່ອນ ແລ້ວຈັ່ງຈະມາຂໍລູກສາວເຖົ້ານີ້ກ່ອນ. ຄິດວ່າຊິໄປເປັນທະຫານຕຳຫຼວດ ສຸດທ້າຍມາເປັນກຳມະກອນ. ຈັ່ງຊີ້ແຫຼະຊີວິດຄົນຈົນ ສູ້ຕໍ່ໄປແຫຼະ. ເຮັດແມ່ວຽກ ຊິເອົາບໍ່ເງິນນີ້ ຊິຈົ່ມຫຼາຍ. ພໍ່ ພໍ່ ຕື່ນແມ່ ມາເບິ່ງແມ່ປຶ້ມມາ. ເອົາ ພໍ່ຍັງຈື່ບໍ່? ເອີ ແມ່ນຜູ້ໃດ? ເອ ກະອ້າຍອັນນາຍເລດ ອັນຕອນລູກລົ້ມ ອັນ 2-3 ປີຫຼັງນັ້ນເດ. ເອີ ສະບາຍດີພໍ່. ເປັນແນວໃດ ເຮັດໄດ້ແລ້ວຫວາ ແນວພໍ່ບອກແຕ່ກີ້ຫັ້ນ? ລູກເຮັດໄດ້ຕາມສັນຍາແລ້ວເດ້. ຫວາ ລົດມີແລ້ວຫວາ? ມີແລ້ວ ກຳລັງຜ່ອນຍັງບໍ່ໝົດຢູ່. ໂອ້ ເຮືອນເດ? ເຮືອນກໍມີແລ້ວ ກຳລັງເຊົ່າເຂົາຢູ່ນີ້. ໂອ້ ເປັນໃດ ເງິນເດ ມີຢູ່ຫວາ? ກໍມີຢູ່ ກູເອົາມາຈ່າຍແຫຼະ ບໍ່ມີເທົ່າໃດກໍໂທຂໍນຳເອັມແຫຼະ. ໂອ້ ຕາຍ. ຢ່າຖາມຫຼາຍເດ້ແມ່ ເຂົາປ່ຽນເຈີແລ້ວບໍ່ເອົາອັນລູກ. ອັນນີ້ກໍຢ້ານຕາຍແຕ່ບໍ່ໄດ້ພູດ ພໍ່ວ່າໄປໃນອັນ 2-3 ປີຫຼັງຫັ້ນນະ ຄວາມຈິງແລ້ວພໍ່ຫັ້ນບໍ່ໄດ້ຕ້ອງການເງິນ ບໍ່ໄດ້ຕ້ອງການຄຳອີ່ສັງດອກ ພຽງຢາກທົດສອບເບິ່ງອັນວ່າລູກຫັ້ນຮັກລູກສາວພໍ່ແທ້ຫຼືບໍ່ ຄັນຮູ້ແນວນີ້ພໍ່ກໍຊື່ນໃຈແລ້ວ ເພາະວ່າເງິນຄຳຫັ້ນມັນ ວ່າຄວາມຈິງຊະແລ້ວ ພໍ່ຫັ້ນຍັງມີຫຼາຍແລ້ວ ຊັບສົມບັດທຸກມື້ນີ້ ມັນກໍຍັງຄິດຍາກຢູ່ວ່າຊິຈ່າຍແນວໃດໃຫ້ມັນໝົດ ພໍ່ຂໍຢ່າງດຽວ ພໍ່ບໍ່ຂໍອີ່ຫຍັງຫຼາຍ ຂໍໃຫ້ລູກນີ້ຮັກລູກສາວອີ່ພໍ່ນີ້ເທົ່າທີ່ພໍ່ຮັກລູກສາວເດີ. ລູກກໍຮັບປະກັນດ້ວຍຊີວິດແຫຼະ ຊິຮັກລູກສາວພໍ່ຕະຫຼອດໄປ. ດີ. ພໍ່ ສະແດງວ່າພໍ່ອະນຸຍາດໃຫ້ລູກກັບອ້າຍນະເດດຄົບກັນແລ້ວແມ່ນບໍ່? ປະມານນັ້ນ ຢ້ານບໍ່ໄດ້ຜົວ ຢ້ານບໍ່ມີຫຼານເຂົາ. ເຢ້. ໂອ້ຍ ໂອ້ຍ ອີແພນເຄັກ ເສື້ອແມ່ມັນແລງຈິງໆເນາະ ເອົາເສື້ອພໍ່ໄປຈັກໜ້ອຍ. ບາດນັ້ນລູກກູໄປວຽງມາ 2-3 ປີຫັ້ນ ໄປເຮັດວຽກອີ່ຫຍັງ? ວ້າຍ ເຮັດວຽກຢູ່ຊັ້ນສູງພຸ້ນແຫຼະ. ການບິນຫວາ? ບໍ່ ກໍ່ສ້າງຢູ່ຊັ້ນ 2 ຊັ້ນ 3 ແຫຼະ. ໂອ້ຍ ແມ່ນບໍ່ເນາະ ມັນຈະຫຼອນກິນລູກສາວກັນຢູ່ບໍ່? ສົງໄສຊິມາເກາະມູນເກົ່າກັນນີ້ລະ. ໄດ້ແລ້ວ ຂໍມື້ເດີ ແລ້ວບອກພໍ່ແມ່ມາຂໍເດີ. ຕາຍ ເດັກນ້ອຍສະໄໝນີ້.